ວັນທີ 2 ກຸມພາ 2026 ຢູ່ທີ່ກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ລິວ ຈົງອີ ຜູ້ຊ່ວຍລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາຊົນຈີນ ພ້ອມຄະນະ ໃນໂອກາດເດີນທາງມາເຮັດວຽກ ແລະ ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການໃນວັນທີ 2 ຫາ ທີ 4 ກຸມພາ 2026. ໂອກາດດັ່ງກ່າວ, ພົນໂທ ວັນທອງ ກອງມະນີ ໄດ້ກ່າວຄຳຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເຄື່ອນໄຫວເຮັດວຽກ ແລະ ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ລິວ ຈົງອີ ຜູ້ຊ່ວຍລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາຊົນຈີນ ພ້ອມຄະນະ, ເຊິ່ງການເຄື່ອນໄຫວເຮັດວຽກຄັ້ງນີ້ ກໍເປັນອີກມິດໝາຍສຳຄັນໃນການເພີ່ມພູນຄູນສ້າງສາຍພົວພັນການຮ່ວມມືຂອງລາວ ແລະ ສາທາລະນະລັດ ປະຊາຊົນຈີນ. ເວົ້າລວມ, ເວົ້າສະເພາະແມ່ນສອງກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ປະຊາຊົນຈີນ ໃຫ້ມີຄວາມໝັ້ນຄົງທະນົງແກ່ນ. ປະຊາຊົນສອງຊາດລາວ-ຈີນ ມີມູນເຊື້ອການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນມາແຕ່ດົນນານ, ມີອຸດົມການທາງດ້ານການເມືອງອັນດຽວກັນ. ການນຳພັກລັດຂອງສອງປະເທດໄດ້ເອົາໃຈໃສ່ເພີ່ມພູນຄູນສ້າງສາຍພົວພັນຮ່ວມມືຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳຮ່ວມກັນສະບັບໃໝ່, ໂດຍລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃນປີ 2024 ຫາ 2028. ກະຊວງປ້ອງກັນຄວາມສະຫງົບຂອງສອງປະເທດ ຍັງໄດ້ເອົາໃຈໃສ່ຈັດຕັ້ງປະຕິບັດການຕົກລົງເຫັນດີເປັນເອກະພາບຂອງການນຳຂັ້ນສູງສຸດຂອງສອງປະເທດ, ນັບແຕ່ໄດ້ເຊັນສັນຍາການຮ່ວມມືໃນວັນທີ 26 ພະຈິກ 2010 ເປັນຕົ້ນມາ. ສອງຝ່າຍໄດ້ລົງເລິກການຮ່ວມມືໃນຂົງເຂດການຮັກສາຄວາມສະຫງົບທາງການເມືອງ, ການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ວິຊາການ, ການແລກປ່ຽນຂໍ້ມູນຂ່າວສານ, ການຮັກສາຄວາມເປັນລະບຽບຮຽບຮ້ອຍໃນສັງຄົມ, ການຕ້ານອາຊະຍາກຳປະເພດຕ່າງໆ, ການຊ່ວຍເຫຼືອອຸປະກອນຮັບໃຊ້ວຽກງານວິຊາສະເພາະ, ການຝຶກອົບຮົມຍົກລະດັບຂີດຄວາມສາມາດໃນການປະຕິບັດກົດໝາຍ, ການໄລ່ຊອກໄລ່ຈັບຜູ້ຖືກຫາທີ່ເອົາຕົວຫຼົບໜີ, ການຮັກສາຄວາມປອດໄພໃຫ້ແກ່ໂຄງການຂະໜາດໃຫຍ່, ການເຂົ້າອອກເມືອງຜິດກົດໝາຍ, ການຮ່ວມມືແກ້ໄຂອາຊະຍາກຳສໍ້ໂກງທາງໂທລະຄົມ, ການພະນັນອອນລາຍ ແລະ ອື່ນໆ. ຈາກນັ້ນ, ທ່ານ ລິວ ຈົງອີ ຜູ້ຊ່ວຍລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາຊົນຈີນ ກໍໄດ້ກ່າວສະແດງຄວາມຂອບໃຈຕໍ່ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ກ່າວຈຸດປະສົງຂອງການເຄື່ອນໄຫວເຮັດວຽກງານຄັ້ງນີ້ ໃຫ້ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວໄດ້ຮັບຊາບຕື່ມອີກ.